ງິນທີ່ເຈົ້າຢືມຂ້ອຍໄປເປັນຕາກິນໃຊ້ ມັນກໍຫຼາຍມື້ຫຼາຍເດືອນແລ້ວເດ້. ເງິນໄຕ ຕອນນີ້ບໍລິສັດຂ້ອຍມີບັນຫາ ຂ້ອຍຂໍເວລາໄດ້ບໍ່? ຂ້ອຍບໍ່ສົນເລື່ອງບໍລິສັດຂອງເຈົ້າ ຂ້ອຍສົນແຕ່ວ່າເງິນທີ່ເຈົ້າຢືມຂ້ອຍໄປເປັນຕາເຈົ້າຊິຄືນ. ຊັ້ນຂ້ອຍຂໍເວລາຈັກ 3 ມື້ໄດ້ບໍ່? ຂ້ອຍຊິຫາມາໃຫ້ເຈົ້າ. ໂອເຄ ໃນເວລາ 3 ມື້ນີ້ເຈົ້າຮີບມາໃຊ້ຂ້ອຍ ຖ້າເຈົ້າບໍ່ມາໃຊ້ ເຈົ້າກຽມໂຕເຈັບ ເທົ່ານີ້ແຫຼະ. ອາໂລ ເຈ ສ່ຽວ ຄືວ່າຕອນນີ້ບໍລິສັດຂ້ອຍມີບັນຫານະ ພໍຊິຊ່ວຍຂ້ອຍໄດ້ບໍ່ເລື່ອງເງິນນີ້? ອາໂລ ສ່ຽວ ເອີ ອາໂລ. ອາໂລ ຈອດ ຄືວ່າຕອນນີ້ບໍລິສັດຂ້ອຍມີບັນຫານະ. ອາໂລ ອາໂລ ຈອດ. ອາໂລ ຕອນນີ້ອ້າຍຢູ່ໃສນີ້? ນ້ອງຢາກໄປເຈີອ້າຍນະ ມື້ອື່ນນ້ອງໄປຫາໄດ້ບໍ່? ໂອເຄ ຊັ້ນມື້ອື່ນນ້ອງໄປຫາເດີ. ໂອເຄ. ສະບາຍດີ. ສະບາຍດີ. ມີຫຍັງຫາຍ? ໂອ້ ຄືວ່ານ້ອງຊິໄປຢູ່ຕ່າງປະເທດຈັກ 2-3 ເດືອນ. ອໍ ໄປຫຍັງ? ໂອ້ ເພາະວ່າຊ່ວງນີ້ທຸລະກິດນ້ອງມັນລົ້ມລະ ຄົນຫຼິ້ນຢູ່ ຄົນຫຸ້ນສ່ວນລະ ກະລົ້ມກັນ ຫຼາຍຢ່າງ. ເຈົ້ານີ້ກະນຳເງິນຢູ່ເດຊ່ວງນີ້ ວ່າຊິໄປຫາເງິນຢູ່ຕ່າງປະເທດຈັກ 2-3 ເດືອນ. ອໍ ຊັ້ນຖ້າກັນນະ. ມີຫຍັງ? ອັນນີ້ແມ່ນເງິນເກັບຂອງອ້າຍ ເອົາໄປໃຊ້ກ່ອນ. ຄືວ່າ ເອົາໄປໂລດ. ຖ້ານ້ອງເອົາເງິນກ້ອນນີ້ໄປ ນ້ອງມັນບໍ່ສາມາດໃຊ້ອ້າຍໄດ້ໄວເດ້. ບໍ່ເປັນຫຍັງ ມີມື້ໃດຈຶ່ງເອົາມາໃຊ້ມື້ນັ້ນ. ຊັ້ນນ້ອງກໍຂອບໃຈອ້າຍແລ້ວລະ ເງິນກ້ອນນີ້ນ້ອງເອົາມາໃຊ້ອ້າຍລະ. ຊັ້ນນ້ອງໄປກ່ອນ. ຂອບໃຈອ້າຍ. ຫົວໜ້າ ຄົນທີ່ຫົວໜ້າໄປສືບມາຕອນນີ້ຮູ້ລະວ່າລາວຢູ່ໃສ? ລາວຢູ່ໃສ ເປັນຈັ່ງໃດ? ຄົນຂ້າງບ້ານວ່າລາວຖອນເງິນອອກມາຈາກທະນາຄານໃຊ້ຈົນໝົດ ຕອນນີ້ລາວທຸກຍາກຫຼາຍ ລາວເກັບກະຕຸກຂາຍ. ລາວຢູ່ໃສດຽວນີ້? ໃຫ້ຫົວໜ້າໄປຕາມທີ່ຢູ່ນີ້ເລີຍ. ຈອດກ່ອນ ຈອດກ່ອນ ຈອດກ່ອນ. ຢ່າ ຢ່າ ຢ່າ. ເຈົ້າມາເຮັດຫຍັງແບບນີ້? ເຈົ້າອາຍຂ້ອຍແຫຼະ. ມີຫຍັງກໍຊ່ວຍກັນ ມີຫຍັງເຈົ້າມາປຶກສາເຮົາ. ໄປ ໄປເມືອງເຮົາກັນ. ໄປ ໄປນັ່ງ. ເປັນຈັ່ງໃດ ມາຈັ່ງໃດ ຄືວ່າໄປເຮັດແບບນັ້ນ? ຕັ້ງແຕ່ມື້ອ້າຍເອົາເງິນໃຫ້ໂຕຢືມໄປ ບໍລິສັດອ້າຍກໍລົ້ມຈົມ. ເພິ່ນເຈົ້າຫາຢູ່ນີ້. ເອົາເງິນກ້ອນນີ້ ເອົາໄປໃຫ້ອ້າຍສ້າງ ສ້າງໂຕໃໝ່. ມີຫຍັງກະມາຫານ້ອງໄດ້ ຍາມເຮົາລຳບາກ ບໍ່ມີໃຜດອກຊ່ວຍເຮົາໄດ້. ແຕ່ວ່າອ້າຍເຄີຍຊ່ວຍນ້ອງ ແລະນ້ອງກະຢາກຊ່ວຍອ້າຍຄືນ. ມີຫຍັງກະມາຫາກັນແຫຼະ.